ສະບາຍດີພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວເດີພີ່ນ້ອງ. ມື້ນີ້ນ້ອງຊາຍເນາະ ລູກພີ່ລູກນ້ອງບ່າວກ້ອງພີ່ນ້ອງເອີຍ ເພິ່ນຊິໄປເຮັດວຽກເຮັດງານແລ້ວໃດ໋ເນາະ. ເພິ່ນມາເບິ່ງອ້າຍເຂີຍເນາະ ສອງມື້ສາມມື້ ເພາະວ່າອ້າຍເຂີຍເກີດອຸບັດຕິເຫດພີ່ນ້ອງເອີຍ ໄຟຄອກເນາະ ໄຟລວກພີ່ນ້ອງເອີຍ. ແລ້ວວ່ານ້ອງຊາຍເພິ່ນກະອາໄສໃຜເພິ່ງໄດ້ແລ້ວ ອາຍຸ 16 ປີເນາະ ຊິໄປເຮັດງານເນາະ ເພິ່ນໄປເຮັດງານຮ້ານໝູກະທະພີ່ນ້ອງເອີຍ. ກະຊ່ອຍພໍ່ແມ່ໄດ້ແລ້ວນີ້ ຫັ້ນເດ້ ແມ່ເພິ່ນກະໄດ້. ເອົ້າ ກອດລູກດູແຫຼະ ກອດບ່າລູກດູແຫຼະ ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງເນາະ. ອາໄສໄດ້ແລ້ວພີ່ນ້ອງເອີຍ ອາຍຸ 16 ປີ. ຫຼ້າຊື່ຫຍັງແຫຼະ? ຊື່ນາຍ. ຊື່ນາຍເນາະ ອາຍຸເທົ່າໃດ? ອາຍຸ 16 ປີ. 16 ຊິໄປເຮັດວຽກຢູ່ໃສແຫຼະ? ຢູ່ພິມມະລາດ. ຝັ່ງໄທພຸ້ນບໍ? ຄືເຈົ້ານາຍເພິ່ນ ອັນນັ້ນ ໃຈດີຢູ່ບໍ່ເຈົ້ານາຍເພິ່ນ? ກະໃຈດີຢູ່. ໃຈດີບໍ? ເວົ້າດັງໆໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຍິນເນາະ. ໃຈດີຢູ່ຄັບ. ໃຈດີເນາະ. ໄປຜູ້ເວົ້າຄັບ ເວົ້າຄັບເລີຍເນາະ ຕິດປາກມາບ້ານເຮົາຄັບເລີຍເນາະ ບ້ານເຮົາກໍໄດ້ເນາະ. ວ່ານ້ອງເພິ່ນກໍ ໂອ້ຍ ພີ່ນ້ອງເອີຍ ເພິ່ນເປັນຄົນດຸຕັ້ງແຕ່ນ້ອຍເນາະ ຄືວ່າກ້ອງເບິ່ງມາກໍໄດ້. ອັນນີ້ແມ່ເພິ່ນເນາະ ແມ່ຊື່ແມ່ຫຍັງເນາະ? ເອົາ ບອກພໍ່ແມ່ພີ່ນ້ອງເພິ່ນຕິແຫຼະ. ບໍ່ຢາກເວົ້ານະ. ບໍ່ຢາກບອກ. ເພິ່ນຊື່ປ້າ ປ້າເນາະພີ່ນ້ອງ ປ້າບ່າວກ້ອງນີ້ແຫຼະພີ່ນ້ອງເອີຍເນາະ. ເພິ່ນກະເບິ່ງແຍງບ່າວກ້ອງມາຕັ້ງແຕ່ນ້ອຍພຸ້ນແຫຼະ ນີ້ເນາະ. ເຮົາກະຢູ່ໃກ້ໆກັນນີ້ແຫຼະ ເຮືອນຕິດໆກັນນີ້ແຫຼະພີ່ນ້ອງເອີຍ. ອາໄສໃຜເພິ່ງ ຍາມເຈັບຍາມເປັນກະເບິ່ງແຍງກັນນີ້ແຫຼະພີ່ນ້ອງເອີຍ. ນ້ອງເພິ່ນກະຊິຫອບຄວາມຫວັງເນາະ ເອົາຄວາມຫວັງໄປສູ້ຢູ່ຝັ່ງໄທພຸ້ນພີ່ນ້ອງເອີຍ ເພື່ອມາເບິ່ງແຍງພໍ່ແມ່ ລູກຫຼານເພິ່ນນີ້ແຫຼະພີ່ນ້ອງເອີຍເນາະ. ໄດ້ເງິນເດືອນເທົ່າໃດລະ ໄປເຮັດວຽກເຮັດງານ? ໄດ້ວັນ 300. ວັນ 300. ໂອ້ ງານໜັກຢູ່ບໍ? ກະພໍເຮັດໄດ້. ພໍເຮັດໄດ້. ອາຍຸ 16 ປີ ເຮັດງານໄດ້ ຄືວ່າໂຕນີ້ມີອະນາຄົດທີ່ດີແນ່ນອນ ອ້າຍວ່າເດີ. ຫຼາຍໆຄົນກະຄົງຊິຄິດຄືບ່າວກ້ອງເນາະພີ່ນ້ອງເນາະ ວ່ານ້ອງເຮັດງານແຕ່ນ້ອຍ ກະຄົງຊິມີ ແບບວ່າມີໃຈຫັ້ນນະພີ່ນ້ອງ ຢາກຮັ່ງຢາກມີ ເພາະວ່າກະເບິ່ງການເປັນຢູ່ນີ້ແຫຼະພີ່ນ້ອງເອີຍ ຄອບຄົວກະຖູໆໄຖໆໄປເນາະ. ກະຄືເຮົາເຫັນກັນມາແຕ່ນ້ອຍເນາະ ກະຄືວ່າເວົ້າໄດ້ເຕັມປາກ ຄືວ່າທຸກເນາະພີ່ນ້ອງເນາະ. ແຕ່ກ່ອນກະບໍ່ຄ່ອຍມີຢູ່ມີກິນເນາະ ຄ່ອຍໆຂາດໆເຂີນໆ ເບິ່ງເອົາແຫຼະພີ່ນ້ອງເອີຍ. ຄອບຄົວເຮົາແຕ່ກີ້ກໍໄດ້ ເວົ້າຈັ່ງຊີ້ ເວົ້າໄດ້ເຕັມປາກເລີຍເນາະ ແຕ່ກີ້ເນາະ. ຈັກອີ່ຫຍັງເນາະ ຫຳເນາະ ຫາຂີ້ສອກຂີ້ຊີ້ມາຂາຍ ໄປຂຸດຈິລໍແມງແຄງ ໂອ້ຍ ເພື່ອຊິໄດ້ເງິນພີ່ນ້ອງເອີຍ. ທຸກຫຼາຍ ແບບວ່າເພື່ອຊິມາຮອດຈຸດນີ້ ກໍພໍມາຮອດປັດຈຸບັນນີ້ກໍຖືວ່າພໍໄດ້ຢູ່ໄດ້ກິນເນາະ. ລູກໃຫຍ່ແລ້ວເນາະປ້າເນາະ. ລູກໃຫຍ່ແລ້ວ ອາໄສໄດ້ເບິດທຸກຄົນແຫຼະ. ຄືວ່ານ້ອງຫຼ້າໂມນີ້ ລາວມີລູກສາມຄົນ ປ້າບ່າວກ້ອງກໍໄດ້ເນາະ ລາວມີລູກສາມຄົນເນາະ. ຜູ້ໃຫຍ່ກໍຢູ່ກຸງເທບເນາະ ຜູ້ໃຫຍ່ຢູ່ກຸງເທບເນາະ. ອັນນີ້ຜູ້ຫຼ້າໂມອາຍຸ 16 ຜູ້ກາງນີ້ອາຍຸປະມານ 22 ເນາະ. ຜູ້ໃຫຍ່ສຸດນະປະມານເທົ່າໃດ 27 28 ແລ້ວເນາະ ເກືອບ 30 ພຸ້ນແຫຼະເນາະ. ເພິ່ນກໍເປັນເອື້ອຍໂມພີ່ນ້ອງເອີຍ ເພິ່ນ ໂອ້ຍ ເພິ່ນຄົນນັ້ນນະດຸຄັກເນາະ ດຸຄັກ ຈົນບໍ່ໄດ້ຢູ່ບ້ານພີ່ນ້ອງເອີຍ. ເພິ່ນ 13 ປີ. ໄປເຮັດວຽກຫັ້ນໃດ. 13 ປີ. ປ້າເພິ່ນເວົ້າພີ່ນ້ອງ ໄປຕອນ 13 ປີເລີຍບໍ? ແມ່ນແລ້ວເນາະ ຕອນເພິ່ນໄປເຮັດວຽກຢູ່ອຸບົນບໍ? ບໍ່ ຢູ່ໃສ? ຈຳບໍ່ໄດ້ ເຂມມະລາດບໍ? ໄປເຮັດວຽກເຂມມະລາດ 2 ປີ ອັນຢູ່ເຂມມະລາດ ນ້ອຍໆ ຕົວນ້ອຍໆເນາະ. ບໍ່ແມ່ນໄປພ້ອມກັບຂ້ອຍແຕ່ກີ້. ໂອ້ຍເນາະ ທຸກອີ່ຫຼີເນາະ ປ້າເນາະ ແຕ່ກີ້ເນາະ. ໂອ້ຍ ພີ່ນ້ອງເອີຍ ແມ່ນທຸກ. ເອົາວ່າມາປັດຈຸບັນນີ້ໄຄແນ່ເນາະ ຊຸມເຮົາເນາະ. ແຕ່ກີ້ໄຮ່ນາກະເວົ້າຈັ່ງ ບໍ່ມີ ບໍ່ມີ ບໍ່ມີນະ ປ້ານເອົາເນາະ ປ້ານເອົາ ປ້ານເອົາ ພໍໄດ້ເຮັດຈັກ ບາງທີບໍ່ໄດ້ເຂົ້າກະຈັກປີລະແປດເກົ້າສອບ. ໂອ້ຍ ພີ່ນ້ອງເອີຍ ຈະແມ່ນທຸກຈະແມ່ນຍາກແຕ່ກີ້ນະ. ເວົ້າຄວາມທຸກຄວາມຍາກໃຫ້ພີ່ນ້ອງຟັງຊະມື້ນີ້ເດີ. ມີແຕ່ນ້ອງນີ້ແຫຼະພີ່ນ້ອງເອີຍ ມື້ນີ້ມາຖ່າຍເອົາເພິ່ນ ເພິ່ນຊິໄປເຮັດວຽກເຮັດງານແຫຼະເນາະ ເກັບເປັນທີ່ລະລຶກໄວ້ເນາະ. ວ່າເທື່ອໜຶ່ງເນາະ ນ້ອງເຄີຍຊ່ວຍເຫຼືອຄອບຄົວໄດ້ເນາະ. ບາງທີນ້ອງເຂົ້າມາເບິ່ງເນາະ ມັນເຂົ້າມາເບິ່ງຍາມມັນໄດ້ລູກໄດ້ເມຍ ບາງທີຢາກໃຫ້ລູກໃຫ້ເຕົ້າໄດ້ເບິ່ງວ່າ ນີ້ເດີ ນີ້ຊີວິດພໍ່ຕັ້ງແຕ່ກີ້ເນາະ ຄືວ່າ ໂອ້ຍ ຜ່ານຫຼາຍໆອຸປະສັກມາເນາະ ເພື່ອຊິມາຮອດຈຸດນີ້. ເທື່ອນ້ອງມັນມີອະນາຄົດທີ່ດີເນາະພີ່ນ້ອງເນາະ. ຄືວ່ານ້ອງກະເປັນຕົວຢ່າງທີ່ດີຂອງໄວລຸ້ນແຫຼະພີ່ນ້ອງເອີຍ. ບ່າວກ້ອງກໍຢາກສົ່ງເສີມ ສົ່ງເສີມໄດ້ກໍສະໜັບສະໜູນນ້ອງນີ້ແຫຼະ ເອົາກຳລັງໃຈຊ່ອຍ ເພາະວ່າບ່າວກ້ອງກໍເຄີຍຢູ່ໃນຈຸດໆນີ້ເນາະ ແຕ່ກ່ອນຄອບຄົວບ່າວກ້ອງກໍບໍ່ໄດ້ມີອີ່ຫຍັງເລີຍ ທຸກຍາກກໍຄືບ່າວກ້ອງນີ້ເປັນຫຼັກເນາະ ຖາມປ້າແລ້ວຄວາມທຸກຄວາມຍາກຂອງບ່າວກ້ອງ ຫຼາຍ ບ່າວກ້ອງກໍໄດ້ ສູ້ເພື່ອຊິໄດ້ເຮືອນໄດ້ຊານເນາະ ເພື່ອຊິໄດ້ດິນໄດ້ດອນເນາະ ບຸກເບີກເຮັດສວນເຮັດໄຮ່ ປ້ານີ້ທຸກຫຼາຍ ປ້ານີ້ບໍ່ມີຮອດເຮືອນທີ່ຢູ່ ແຕ່ກີ້ ເຮືອນກໍນ້ອຍ ໆ ເຮືອນກໍນ້ອຍໆນີ້ແຫຼະພີ່ນ້ອງ ເຮືອນເພິ່ນກໍໄດ້ນະ ນີ້ແຫຼະພີ່ນ້ອງເອີຍ ຫາເງິນຊື້ ຫາເງິນເຮັດເຮືອນ ຫາເງິນເຮັດເຮືອນ ແຕ່ກີ້ກໍນະ ໂອ້ຍ ລຳບາກຫຼາຍ ຄືວ່າປັດຈຸບັນນີ້ນ້ອງມັນເຮັດໄດ້ ຫາໄດ້ກໍໂອເຄແຫຼະເນາະ ເຈົ້ານາຍເພິ່ນກໍໂອເຄແຫຼະເນາະ ໂອເຄຢູ່ ນີ້ແຫຼະພີ່ນ້ອງເອີຍ ເພິ່ນຫອບຄວາມຫວັງຈາກບ້ານຈາກເມືອງເຮົາ ໄປເອົາຄວາມຫວັງຢູ່ຝັ່ງໄທ ໄປຫາເງິນກ້ອນເງິນກຳມາສ້າງມາເຮັດເຮືອນເຮັດຊານ ມາສ້າງມາແປງນີ້ແຫຼະພີ່ນ້ອງເອີຍ ຖືວ່ານ້ອງກໍດີ ເຮັດໄດ້ສ້າງໄດ້ເນາະ ຊ່ອຍພໍ່ແມ່ໄດ້ ໄປຢູ່ນຳເພິ່ນໄດ້ຈັກເດືອນແລ້ວນີ້? ໄປຢູ່ໄດ້ 3 ເດືອນ 3 ເດືອນແລ້ວ ໂອ້ ຄືວ່າເກັ່ງເຕີບ ຜ່ານໄດ້ 3 ເດືອນ ຄັນຜ່ານເດືອນແລກແຫຼະ ອ້າຍວ່າເກັ່ງເນາະ ເພາະວ່າອ້າຍກໍໄປຢູ່ມາໃນຫັ້ນເນາະ ແມ່ເພິ່ນດີ ອ້າຍຢູ່ມາກໍ 4 ປີ ບໍ່ໄດ້ຢູ່ນຳເພິ່ນນະ ມາຢູ່ 4 ປີ ໂຕກໍອົດເອົາ ແຕ່ກ່ອນອ້າຍໄດ້ເງິນແຄ່ 4,500 ເດືອນໜຶ່ງນະ ໂຕຍັງວ່າຕົກ 9,000 ພຸ້ນໃດ໋ນີ້ ວັນລະ 300 ນີ້ ກິນຢູ່ນຳເພິ່ນສູ່ຢ່າງສູ່ແນວ ແມ່ນບໍ່ແລະ? ມີແຕ່ອົດເອົາເດີຫຼ້າເດີ ເພາະວ່າມັນອີ່ຫຍັງ ເພາະວ່າຊຸມື້ນີ້ຫາເງິນຍາກຫຼາຍ ບ້ານເຮົາ ເວົ້າຈັ່ງຊີ້ຊະ ບ້ານເຮົາຫາເງິນຍາກອີ່ຫຼີ ແຕ່ວ່າອ້າຍເຄີຍຫາໄດ້ ອ້າຍຍັງຫາບໍ່ໄດ້ຊຸມື້ນີ້ນະ ຍັງໄດ້ເລາະຢືມພີ່ຢືມນ້ອງເນາະ ສາລະພັດເນາະ ເອົາສູ່ຢ່າງສູ່ແນວເຮັດໄປ ແຕ່ກໍຍັງບໍ່ຮັ່ງບໍ່ມີ ລາງເທື່ອກໍຂາດເຂີນ ບໍ່ພໍຢູ່ພໍກິນ ໃຫ້ໂຕມີໃຈເອົາຫັ້ນແຫຼະ ຄິດວ່າຄອບຄົວເຮົານີ້ເປັນຈັ່ງໃດ ຄອບຄົວເຮົາພໍຢູ່ພໍກິນບໍ່ ຄອບຄົວເຮົາຂາດເຮົາເຂີນ ພໍ່ແມ່ເຮົາສະບາຍແລ້ວບໍ່ ໃຫ້ໂຕຄິດໃສ່ແນວນີ້ເດີ ໃຫ້ເຮົາຄິດແນວນີ້ຫຼາຍໆ ເພາະວ່າທຸກຢ່າງນະ ມັນຄືຂັບເຄື່ອນດ້ວຍເງິນເນາະ ດ້ວຍເງິນ ໂຕຢາກໄດ້ເມຍກໍຕ້ອງເງິນ ໂຕຢາກຊື້ລົດ ໂຕຢາກສ້າງອະນາຄົດກໍຕ້ອງໃຊ້ເງິນ ໃຫ້ໂຕຄິດແນວນີ້ ໃຫ້ໂຕຕັ້ງໃຈ ຄືອ້າຍບອກນີ້ ສ່ວນໜ້ອຍລະອ້າຍຊິມາບອກນີ້ ລູກບອກຫຼານ ບອກນ້ອງບອກນຸ່ງ ຄືອ້າຍຮັກອ້າຍແພງນ້ອງນຸ່ງແຫຼະຈັ່ງບອກ ເພາະວ່າທຸກມື້ນີ້ຄືອ້າຍເວົ້ານັ້ນແຫຼະ ມັນຫາເງິນຍາກເນາະ ໂຕມີໂອກາດແນວນີ້ແຫຼະ ເພິ່ນໃຫ້ໂອກາດເຮົາແຫຼະ ເຈົ້ານາຍທາງຄົນໄທເພິ່ນໃຫ້ໂອກາດເຮົາແຫຼະ ເພິ່ນຮັກເພິ່ນແພງເຮົາ ໃຫ້ໂຕນີ້ໃຊ້ໂອກາດໂຕນີ້ນະ ເຮັດຕາມໜ້າທີ່ທີ່ເພິ່ນສັ່ງເພິ່ນຫຍັງ ເຮັດຕາມໜ້າທີ່ໂຕ ເຮັດໃຫ້ມັນເຕັມທີ່ ເຮັດໃຫ້ເພິ່ນຮັກເພິ່ນແພງ ເພິ່ນຮັກເພິ່ນແພງເຮົາແຫຼະ ໂອ້ຍ ເຮົາກະມອບສິ່ງດີໆໃຫ້ເພິ່ນ ກໍຄືເຮົາມີແຮງແມ່ນບໍ່ ເຮົາໄປຂາຍແຮງ ກໍຂາຍແຮງໃຫ້ເພິ່ນນີ້ ໃຫ້ຄຸ້ມກັບເງິນທີ່ເພິ່ນຈ້າງເຮົາເດີເນາະ ນີ້ແຫຼະນ້ອງເອີຍ ອ້າຍຜ່ານມາຫຼາຍແລ້ວ ຄວາມທຸກຄວາມຍາກ ສະບາຍດີຄັບ ນີ້ແຫຼະພີ່ນ້ອງເອີຍ ນ້ອງເພິ່ນກໍນີ້ແຫຼະ ເອົາຄວາມຫວັງຈາກບ້ານຈາກເມືອງ ນີ້ແຫຼະ ເອົາຄວາມບໍ່ມີ ໄປເອົາຄວາມຫວັງຈາກຝັ່ງໄທມາສູ່ຄອບຄົວໃຫ້ມີຢູ່ມີກິນ ມາເຮັດມາສ້າງເຮືອນເຮົານີ້ແຫຼະນີ້ ເບິ່ງຕິນີ້ ມັນກໍຜຸພັງໄປຕາມການເວລາເດ້ ຕັ້ງແຕ່ໂຕນ້ອຍໆພຸ້ນ ຕັ້ງແຕ່ເອື້ອຍໂຕນ້ອຍໆພຸ້ນ ຈົນຮອດ 30 ປີແລ້ວຊຸມື້ ແມ່ນບໍ່ປ້າ? ເຮືອນຫຼັງນີ້ໃດ໋ ນີ້ແຫຼະ ໃຫ້ໂຕສ້າງໂຕແປງ ໃຫ້ໂຕເຮັດເອົາເດ້ເນາະ ໂຕເປັນຜູ້ຊາຍຄົນດຽວໃນຄອບຄົວເນາະ ກໍຄືອ້າຍລາວມາເປັນເຂີຍນະ ອ້າຍລາວກໍເຮັດແຕ່ສ້າງໄດ້ຊ່ຳນີ້ ໂຕໄປຕໍ່ຍອດໃຫ້ລາວບັດນີ້ ຕໍ່ຍອດຊ່ອຍກັນນີ້ ບັດອີ່ຫຍັງບັດໃນບັ້ນປາຍຊີວິດນີ້ແຫຼະນີ້ ຄອບຄົວເຮົານີ້ ພໍ່ແມ່ນີ້ ແມ່ນີ້ ຫຼັກໆເລີຍ ຊິເມື່ອຍຊິທໍ້ສ່ຳໃດນີ້ ໃຫ້ຄິດໃສ່ພໍ່ໃສ່ແມ່ເອີຍ ພໍ່ແມ່ເຮົາລ້ຽງມາ ເຮົາທຸກເຮົາຍາກສ່ຳໃດ ໃຫ້ໂຕຄິດໃສ່ນະ ວ່າລາວນີ້ທຸກຍາກສ່ຳໃດນີ້ ລ້ຽງໂຕໃຫຍ່ຮອດຊຸມື້ນີ້ 15 16 ປີແລ້ວ ແລ້ວກໍລ້ຽງເອື້ອຍໂຕ ຈົນຮອດ 30 ປີແລ້ວຊຸມື້ນີ້ນະ ແມ່ນບໍ່ແລະ? ໃຫ້ໂຕຄິດໃສ່ແນວນີ້ແຫຼະ ຄືອ້າຍບອກ ເມື່ອຍສ່ຳໃດນະ ອ້າຍເມື່ອຍກວ່າໂຕ ອ້າຍເມື່ອຍກວ່າໂຕ ແມ່ໂຕແຮ່ງເມື່ອຍກວ່າໂຕອີກນີ້ ເພື່ອລາວຊິລ້ຽງໂຕໃຫຍ່ ຫາເຂົ້າຫານ້ຳກິນແຕ່ນ້ອຍໆ ນີ້ແຫຼະ ເພື່ອຊິໄດ້ເຮືອນ ໄດ້ເຄື່ອງໃຊ້ເຄື່ອງສອຍຕ່າງໆນານາ ເບິ່ງຕິນີ້ ຕູ້ຢອກຕູ້ເຢັນນີ້ ກະເງິນຈາກລູກຈາກເຕົ້າໄປເຮັດວຽກເຮັດງານບໍ່ປ້ານີ້ ໄດ້ໄຮ່ໄດ້ນາເຮັດແມ່ນບໍ່? ກະເງິນລູກໄປເຮັດວຽກເຮັດງານຢູ່ຝັ່ງໄທແມ່ນບໍ່? ນີ້ແຫຼະ ຂອບບຸນຂອບຄຸນພໍ່ແມ່ພີ່ນ້ອງເນາະ ທາງຝັ່ງໄທເນາະປ້າເນາະ ທີ່ເພິ່ນໃຫ້ໂອກາດຄົນບ້ານເຮົາ ອັນນີ້ກະລູກຄົນໄທ ອັນນີ້ກະໄດ້ ພໍ່ເພິ່ນເປັນຄົນໄທເດີພີ່ນ້ອງເດີນີ້ ຈັກເມື່ອໃດຊິໄດ້ໄປຖ່າຍບັດນີ້ ເສື້ອຫຍັງຫາ? ພໍ່ເພິ່ນຕິດຕໍ່ມາຢູ່ບໍ່ເລີຍ? ບໍ່. ໂອ້ຍ ພໍ່ບໍ່ຕິດຕໍ່ມາແລ້ວ ພໍ່ກໍໄດ້ເນາະ. ເອົາ ນີ້ລະ ມີແຕ່ໂຕຫັ້ນແຫຼະ ຕັ້ງມົກຕັ້ງໃຈເອົາ ເຮັດໜ້າທີ່ເຮົາໃຫ້ມັນເຕັມທີ່ ໃຫ້ເພິ່ນຮັກເພິ່ນແພງເຮົາເນາະ ຄືອ້າຍບອກຫັ້ນເນາະ. ເອົາ ໂອເຄເນາະຫຼ້າເນາະ. ຂອບຄຸນພໍ່ແມ່ພີ່ນ້ອງແດ່ ຂອບຄຸນເດີຄ່ະ ທີ່ເພິ່ນໃຫ້ໂອກາດຄົນບ້ານເຮົາ ບໍ່ແມ່ນຫຍັງ ຄົນລາວເຮົານີ້ ດີທີ່ສຸດເລີຍທີ່ມີອັນປະເທດໄທໃຫ້ໂອກາດເນາະ ແລ້ວໄປເຮັດວຽກເຮັດງານ ເອົາອີ່ຫຼີເດ້ ອ້າຍວ່າຈັ່ງຊີ້ໄດ໋. ຄົນໄທເພິ່ນໃຈດີຄ່ະ. ຄົນໄທເພິ່ນໃຈດີເນາະ ຄືວ່ານ້ອງເພິ່ນສຳຜັດມາ ແລ້ວໄປເທື່ອແລກແມ່ນບໍ່ນີ້? ແລ້ວກໍຢູ່ໄດ້ເລີຍ. ນີ້ຄືວ່ານ້ອງເພິ່ນມີໃຈຫຼາຍເຕີບພີ່ນ້ອງເອີຍ. ເອົາ ຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ. ປ້າເດ້ ຂອບໃຈພໍ່ແມ່ພີ່ນ້ອງເພິ່ນແດ່. ຂອບໃຈຄັບ.